ແຂວງວຽງຈັນສຳເລັດການສ້າງຂະບວນການແຂ່ງຂັນກິລາລົດຖີບຊິງຂັນທ່ານເຈົ້າແຂວງຄັ້ງທີ 2. ການແຂ່ງຂັນໄດ້ຈັດຂຶ້ນໃນວັນທີ 30 ສິງຫາ 2025 ທີ່ສະຖານທີ່ທ່ອງທ່ຽວເຂື່ອນນ້ຳງື່ມ 1 ເມືອງແກ້ວອຸດົມ. ມີທ່ານ ພູທະນູເພັດ ໄຊສົມບັດ ຮອງເລຂາພັກແຂວງ, ຮອງເຈົ້າແຂວງວຽງຈັນ, ທ່ານ ຄຳຜາ ພິມມະສອນ ຮອງເລຂາພັກແຂວງວຽງຈັນ, ທ່ານ ເທບພະໄທ ແກ້ວເຂັມເພັດ ປະທານແນວລາວສ້າງຊາດແຂວງ, ທັງເປັນຫົວໜ້າອະນຸກຳມະການຂະບວນການ ແລະ ຍ້ອງຍໍກອງປະຊຸມໃຫຍ່ສາມຂັ້ນແຂວງ, ພ້ອມດ້ວຍແຂກຖືກເຊີນ, ນັກທຸລະກິດ, ຜູ້ປະກອບການ ແລະ ນັກກິລາທັງໝົດເຂົ້າຮ່ວມ. ທ່ານ ພູທະນູເພັດ ໄຊສົມບັດ ໃຫ້ກຽດກ່າວເປີດງານຢ່າງເປັນທາງການ, ພ້ອມທັງມີຄຳເຫັນວ່າ ໃນການຈັດກິດຈະກຳແຂ່ງຂັນລົດຖີບຊິງຂັນທ່ານເຈົ້າແຂວງຄັ້ງທີ 2 ຈັດຂຶ້ນຢູ່ທີ່ສະຖານທີ່ທ່ອງທ່ຽວອ່າງນ້ຳງື່ມ 1 ເມືອງແກ້ວອຸດົມ. ຈຸດປະສົງເພື່ອເປັນການໂຄສະນາເຜີຍແຜ່ບັນດາສະຖານທີ່ທ່ອງທ່ຽວ ໃຫ້ສັງຄົມໄດ້ຮັບຮູ້ເຖິງຄວາມສວຍງາມຂອງສະຖານທີ່ທ່ອງທ່ຽວຢູ່ພາຍໃນແຂວງວຽງຈັນ. ເວົ້າລວມເວົ້າສະເພາະກໍແມ່ນອ່າງນ້ຳງື່ມ 1 ເຊິ່ງຜູ້ໃດທີ່ໄດ້ໄປສຳຜັດແລ້ວຕ່າງກໍເວົ້າເປັນສຽງດຽວກັນວ່າ ສວຍງາມຫຼາຍ, ນີ້ແຫຼະທະເລລາວ. ພ້ອມນີ້ຍັງເປັນການດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວໃນແຂວງວຽງຈັນໃຫ້ຫຼາຍໆ. ນອກນີ້ໃນການຈັດກິດຈະກຳໃນຄັ້ງນີ້ຍັງເປັນການປຸກລະດົມໃຫ້ພໍ່ແມ່ປະຊາຊົນຫັນມາອອກກຳລັງກາຍດ້ວຍການຂີ່ລົດຖີບ ເພື່ອເສີມສ້າງສຸຂະພາບໃຫ້ແຂງແຮງ. ໂອກາດນີ້ທ່ານ ເທບພະໄທ ແກ້ວເຂັມເພັດ ໃນນາມປະທານຈັດການແຂ່ງຂັນ ໄດ້ໃຫ້ສຳພາດວ່າ: ມື້ນີ້ພວກເຮົາໄດ້ຈັດຕັ້ງພິທີການແຂ່ງຂັນກິລາຂີ່ລົດຖີບເນາະ ເຊິ່ງມີສາມລຸ້ນເນາະ ມີລຸ້ນເສືອໝອບເນາະ ແລ້ວກໍມີເສືອພູເຂົາເນາະ. ເຊິ່ງວ່າເສືອໝອບນີ້ຈະມີສອງລຸ້ນ, ລຸ້ນອາຍຸ 40 ປີລົງມາ ແລ້ວກໍອາຍຸ 50 ປີຂຶ້ນໄປ ແລະ ສຳລັບລຸ້ນເສືອພູເຂົານີ້ຈະມີລຸ້ນດຽວເນາະ ອາຍຸ 50 ຂຶ້ນເມືອ ເຊິ່ງມີນັກກິລາເຂົ້າຮ່ວມກໍຫຼາຍພໍສົມຄວນເນາະ ເຊິ່ງມາຈາກຕ່າງແຂວງ ແລ້ວກໍພາຍໃນແຂວງ ເຊິ່ງມີຈາກສະຫວັນນະເຂດ, ນະຄອນຫຼວງເນາະ ເຂົ້າຮ່ວມ ແລ້ວກໍແຂວງວຽງຈັນພວກເຮົາເຂົ້າຮ່ວມ ກໍເຮັດໃຫ້ບັນຍາກາດພວກເຮົາມື້ນີ້ຟົດຟື້ນຄຶກຄື້ນພໍສົມຄວນ. ມັນກໍເປັນຂີດໝາຍໜຶ່ງເນາະ ທີ່ເຮົາເຮັດນີ້ກໍແມ່ນເພື່ອຄຳນັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 7 ທີ່ຈະໄຂຂຶ້ນໃນກາງເດືອນ 10 ແລ້ວກໍວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ, ວັນສ້າງຕັ້ງແຂວງວຽງຈັນຄົບຮອບ 44 ປີ. ສະນັ້ນ ຄະນະກຳມະການຂະບວນການພວກເຮົາໄດ້ຕັດສິນໃຈເຮັດມື້ນີ້ ກໍແມ່ນເພື່ອເປັນການສ້າງຂະບວນການເນາະ ຕິດພັນກັບວັນສຳຄັນຕ່າງໆຂອງພັກ ຂອງຊາດ ແລ້ວກໍຂອງແຂວງ ແລ້ວກໍເຊີນຊວນບັນດາທ່ານທັງໝົດເນາະ ທີ່ຢູ່ໃກ້ ແລະ ຢູ່ໄກ ໄດ້ມາທ່ອງທ່ຽວແຂວງວຽງຈັນ ກໍຄືເມືອງແກ້ວອຸດົມ ສະເພາະກໍແມ່ນໜ້າອ່າງນ້ຳງື່ມ 1 ເນາະ ເຊິ່ງເປັນທະເລລາວ ເຊິ່ງມີຮ້ານອາຫານ ມີເຄື່ອງຜະລິດຕະພັນຈາກພາຍໃນທີ່ປະຊາຊົນຜະລິດເນາະ ກໍຂໍໃຫ້ພວກທ່ານໄດ້ມາທ່ຽວມາຊົມແຂວງວຽງຈັນ ກໍຄືເມືອງແກ້ວອຸດົມ ເຂື່ອນນ້ຳງື່ມ 1 ຂອງພວກເຮົາເນາະ. ທ້າວ ຖາວອນ ພົນອາສາ ນັກກິລາຈາກສະໂມສອນທັອບໄຊເຄິນ ນະຄອນຫຼວງວຽງຈັນ ແລະ ທ້າວ ທອງມະນີ ໄຊຍະລາດ ສັງກັດສະໂມສອນລາວໂປຣໄຊຄິງ ໄດ້ຕາງໜ້າໃຫ້ແກ່ນັກກິລາທັງໝົດສະແດງຄວາມຮູ້ສຶກຂອງຕົນວ່າ: ມື້ນີ້ຮູ້ສຶກດີໃຈຫຼາຍເນາະ ທີ່ວ່າໄດ້ມາຮ່ວມງານຊິງຂັນທ່ານເຈົ້າແຂວງ ແຂວງວຽງຈັນ. ຮູ້ສຶກດີໃຈທີ່ວ່າເພິ່ນຈັດງານນີ້ຢູ່ສະຖານທີ່ນ້ຳງື່ມເນາະ ເຊິ່ງວ່າເປັນສະຖານທີ່ທີ່ວ່າສວຍງາມຫຼາຍເນາະ ສຳລັບຢູ່ໃນປະເທດລາວນີ້ ເປັນອ່າງນ້ຳງື່ມທີ່ວ່າໃຫຍ່ສຸດ ແລ້ວກະງາມ ມີຮ້ານຄ້າ ມີຜະລິດຕະພັນຈາກລາວທີ່ວ່າວາງຂາຍຢູ່ນີ້ເນາະ. ໃຜທີ່ຍັງບໍ່ເຄີຍມາກະຢາກໃຫ້ມາລອງເນາະ ເຊິ່ງວ່າອາຫານກະແຊບ ໂດຍສະເພາະປານ້ຳງື່ມເນາະ. ຢາກໃຫ້ທຸກຄົນມາລອງສຳຜັດເບິ່ງສະຖານທີ່ທ່ອງທ່ຽວຢູ່ອ່າງນ້ຳງື່ມເນາະ. ເຮົາມີຄວາມພາກພູມໃຈຫຼາຍ ເຊິ່ງວ່າເຮົາໄດ້ມາທ່ຽວ ມາກິນ ແລະກະມາຫຼິ້ນສະຖານທີ່ທ່ອງທ່ຽວແຫ່ງນີ້ເນາະ ຈະມີບັນຍາກາດດີໆ ທີ່ແຂວງວຽງຈັນ ຫຼືວ່າທະເລລາວຂອງເຮົາເນາະ. ສຳລັບຜົນການແຂ່ງຂັນຊະນະເລີດປະເພດລົດກວກຮຸ່ນທົ່ວໄປຊາຍ ໄດ້ແກ່ ທ້າວ ຖາວອນ ພົນອາສາ ຈາກສະໂມສອນທັອບໄຊເຄິນ ນະຄອນຫຼວງວຽງຈັນ. ປະເພດລົດກວກຮຸ່ນອາຍຸ 40 ປີຂຶ້ນໄປ ອັນດັບ 1 ໄດ້ແກ່ທ່ານ ຕູ້ ແລະ ປະເພດລົດວິບາກຮຸ່ນອາຍຸ 50 ປີຂຶ້ນໄປ ແມ່ນທ່ານ ສີທອງ ສີສົງຄາມ ສາມາດຍາດອັນດັບ 1 ໄປຄອງ.